ເວລາເທຣດທີ່ດີທີ່ສຸດຂອງແຕ່ລະຄົນບໍ່ຄືກັນ. ມາອ່ານເບິ່ງຄອມເມັນນີ້ກ່ອນທຸກຄົນ. ຕົ້ນທຶນນ້ອງມີແຕ່ 5 ຫຼຽນ, ມື້ນີ້ເທຣດໄດ້ມາ 2 ຫຼຽນ. ໄປນອນ, ດຽວຈະໝົດໂຕ. ວ່າເລື່ອງການເກັບກຳໄລເນາະ ໃນແຕ່ລະມື້ ໃນແຕ່ລະຮອບ ເຮົາກໍຕ້ອງມີເປົ້າທີ່ມັນຊັດເຈນ ເຫັນບໍ່? ອັນນີ້ສຸດຍອດ. ຄັນວ່າຕົ້ນທຶນ 5 ຫຼຽນ ແລ້ວເກັບ 2 ຫຼຽນ ແລ້ວສາມາດທີ່ຈະຄວບຄຸມຕົວເອງໄດ້ ໄປນອນເນາະ. ແຕ່ເຮັດໄດ້ທຸກມື້ບໍ່ລະເນາະ? ອັນນີ້ກໍບໍ່ຮູ້ຄືກັນ. ຖ້າເຮັດໄດ້ທຸກມື້ນີ້ຈະເປັນການດີ. ແຕ່ຂ້ອຍຈະເນັ້ນເນາະ ເລື່ອງກ່ຽວກັບເວລາໃນການເທຣດຂອງເຮົາເນາະ, ເວລາໃນການເທຣດຂອງເຮົາ ໃນ 24 ຊົ່ວໂມງ. ແນ່ນອນທຸກຄົນເຂົ້າໄປເທຣດເນາະ, ຖາມວ່າເທຣດເວລາໃດດີທີ່ສຸດ? ສຳລັບຂ້ອຍແມ່ນເທຣດໃນເວລາທີ່ຕົນເອງຮູ້ສຶກວ່າກຣາຟມັນເຂົ້າກັບເທັກນິກ, ຮູ້ສຶກວ່າຕົນເອງຜ່ອນຄາຍ, ບໍ່ກົດດັນ, ບໍ່ມີອາລົມທີ່ຊຸນຊ້ຽວ. ຊ່ວງທີ່ຕະຫຼາດງາມ ມີຫຼາຍອົງປະກອບກໍເນາະ, ແຕ່ຫຼັກໆ ຕົວທີ່ສົ່ງຜົນທີ່ສຸດກໍຄືສະພາບຈິດໃຈ. ຊ່ວງທີ່ຈິດໃຈເຮົາວ້າວຸ່ນ, ຊ່ວງທີ່ເຮົາອາລົມຮ້ອນ, ເວລານັ້ນບໍ່ຄວນເທຣດເດັດຂາດ. ແລະ ໂຕຕໍ່ມາໃຫ້ໄປເບິ່ງຕະຫຼາດ, ກຣາຟມັນເປັນຈັ່ງໃດ? ຕະຫຼາດງາມບໍ່? ແທ່ງທຽນມັນເຄື່ອນທີ່ໂອເຄບໍ່? ຫຼືວ່າມັນໄຊເວ ມັນສະວິງແຮງເນາະ, ຕະຫຼາດຜັນຜວນ ບໍ່ເຂົ້າກັບເທັກນິກ, ເວລານັ້ນບໍ່ຄວນເທຣດເນາະ. ຖ້າงั้ນ ໃນມື້ໜຶ່ງ ແບ່ງເວລາໃຫ້ກັບຕົນເອງຊັດເຈນວ່າເຮົາຈະເຂົ້າໄປເບິ່ງກຣາຟໃນໂມງໃດເນາະ, ໂມງທີ່ຕົວເອງວ່າງເນາະ. ກໍແນ່ນອນແຕ່ລະຄົນກໍບໍ່ໄດ້ວ່າງຄືກັນ 24 ຊົ່ວໂມງແມ່ນບໍ່ທຸກຄົນ? ອາດຈະມີເຮົາເຮັດວຽກປະຈຳ ເຮັດນັ້ນເຮັດນີ້ເນາະ. ແຕ່ເວລາທີ່ດີທີ່ສຸດທີ່ທຸກຄົນຄວນເຂົ້າເທຣດກໍຄືຊ່ວງທີ່ກຣາຟເຂົ້າກັບເທັກນິກ, ອິນເຕີເນັດເນາະ, ສະພາບແວດລ້ອມອີ່ຫຍັງເຮົາໂອເຄເນາະ, ງຽບສະຫງົບ, ເຮົາມີສະມາທິທີ່ດີເນາະ, ບໍ່ໄດ້ມີສຽງລົບກວນຈາກຕົວອື່ນ. ວ່າເລື່ອງການເຂົ້າໄປເທຣດເນາະ, ເຮົາກໍເບິ່ງລະກຣາຟຂອງເຮົາ, ເທັກນິກນີ້ນຳໃຊ້ໃນຊ່ວງກຣາຟແບບໃດ, ກໍຕັ້ງເປົ້າໄດ້ເປົ້າເສຍເທົ່າໃດເນາະ. ຕົວນີ້ສຳຄັນທຸກຄົນເນາະ. ບໍ່ມີດອກຄົນທີ່ວ່າຈະນັ່ງເຝົ້າກຣາຟ 24 ຊົ່ວໂມງເນາະ. ຖ້າວ່າຊິນັ່ງເຝົ້າກຣາຟ 24 ຊົ່ວໂມງ ເອົາໄປມາແຮ່ງເສຍເງິນ ແຮ່ງຂາດທຶນຊ້ຳ, ບໍ່ຈຳເປັນຕ້ອງເທຣດດົນເນາະ, ເທຣດເກັບກຳໄລແລ້ວກໍພັກ. ເທຣດຊ່ວງເວລາທີ່ເຮົາວ່າງ ຄິດວ່າຕອບໂຈດກັບຕົວເອງທີ່ສຸດ. ບໍ່ໝາຍຄວາມວ່າເຫັນຄົນອື່ນເທຣດແລ້ວເທຣດຕາມ, ອັນນີ້ບໍ່ເອົາທຸກຄົນເນາະ. ຖ້າເຮົາຫວັງທີ່ຈະຕາມຄົນອື່ນໃຫ້ເຮົາມີກຳໄລເລື້ອຍໆ ໃຫ້ເຮົາຢູ່ລອດ, ອັນນີ້ມັນເປັນໄປໄດ້ຍາກ. ເຮົາຕ້ອງຢືນດ້ວຍລຳແຂ້ງຂອງຕົວເອງເນາະ. ໂອເຄທຸກຄົນ, ວ່າເລື່ອງການເທຣດການລົງທຶນມີຄວາມສ່ຽງສູງຫຼາຍ. ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ສຳລັບທຸກຄລິບທີ່ຂ້ອຍເຮັດລົງໄປ ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ. ເປັນພຽງການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ກຳລັງເທຣດ ກຳລັງລົງທຶນທາງດ້ານນີ້ຢູ່ເນາະ. ຖ້າວ່າທຸກຄົນມີຕົວໃດສົນໃຈເນາະ ຫຼືວ່າຢາກຖາມຂ້ອຍ ລອງຄອມເມັນມາໄດ້ທຸກຄົນເນາະ. ຍິນດີແບ່ງປັນປະສົບການໃຫ້ເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ. ກົດຕິດຕາມໄວ້, ດຽວເຮົາມາເຈີກັນໃໝ່ໃນຄລິບຕໍ່ໄປທຸກຄົນ.